ນີ້ກໍຄືມື້ນີ້ຈະມາປູກຕົ້ນໄມ້ເດ້ເນາະ ທັງເຮັດຕູບໃຫ້ແຂກ ແລ້ວກໍທັງປູກຕົ້ນໄມ້ ເພາະວ່າມັນໃຫຍ່ ມັນຮອດລະດູປູກແລ້ວ ຕ້ອງມາຂຸດປູກໃສ່ນີ້ ໝໍ້ບ່ອນແຄມອັນແຂກຢູ່ນີ້ ຈະໄດ້ເບິ່ງແຍງສະດວກ ສະດວກເດ້. ໂອ້ຍ ສະບາຍດີຕອນເຊົ້າເນາະ ມາທຳເຮັດອັນນ່າ ຕູບໃຫ້ແຂກກິນເຂົ້າ ແລ້ວກໍເລີຍເອົາຕົ້ນໄມ້ເປັນໝາກນີ້ມາປູກ ໃຫ້ຄົນໃຫ້ສັດປ່າກິນເດ້ເນາະ. ກໍຄືກຳລັງຂຸດຂຸມ ຂຸດຂຸມນີ້ແລ້ວກໍຈະໄດ້ປູກໃສ່. ທາງໝູ່ເພື່ອນເພິ່ນກໍກຳລັງເຮັດຕູບຢູ່ພຸ້ນ ແລ້ວກໍປູກຕົ້ນໄມ້ກ່ອນ ເຂົ້າໄປຊ່ວຍເຂົາ. ເອີຍ ຈິກ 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 ຈິກຖົງກ່ອນ. ອູ້ ອ້າຍ ປູກແລ້ວ. ໂອເຄ ຫວັງວ່າ